ສະບາຍດີ ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນເນາະ ພົບກັບຊ່ອງບ່າວວິດ ບ່າວລາວຄືເກົ່າພີ່ນ້ອງ. ມື້ນີ້ບ່າວວິດຊິມາເວົ້າເລື່ອງກ່ຽວກັບບັກຂຽວເນາະ ຫຼືວ່າຊື່ໜຸ່ມລາວເນາະ ບ່າວຂຽວທີ່ເຮັດວຽກຢູ່ໃນປະເທດໄທເນາະ ທີ່ໄດ້ວິພາກວິຈານລັດຖະບານເນາະພີ່ນ້ອງເນາະ ຫຼືວ່າອອກຄວາມຄິດຄວາມເຫັນ ສະແດງຄວາມຄິດຄວາມເຫັນຂອງບ່າວຂຽວເນາະ ຫຼືວ່າຫຼາຍຄົນເອີ້ນວ່າບັກຂຽວເນາະ ຫຼາຍຄົນກໍເອີ້ນມັນວ່າບັກຂຽວຫາງແຫບເນາະ. ມື້ນີ້ບ່າວວິດຊິມາເລົ່າເນາະ ກ່ຽວກັບຊີວິດບັກຂຽວ ຫຼືວ່າຊີວິດບ່າວຂຽວເນາະ ທີ່ຢູ່ໃນປະເທດໄທເນາະ ທີ່ຫຼາຍຄົນນີ້ເຂົ້າໄປລ່າບັກຂຽວໃນສະໄໝກ່ອນ ໃນເມື່ອກ່ອນເນາະ ທີ່ມັນວິພາກວິຈານໜ້ອຍໜຶ່ງກໍບໍ່ໄດ້ ເວົ້າໜ້ອຍໜຶ່ງກໍບໍ່ໄດ້ນະ ມີຄົນຊິໄປລ່າມັນຫຼາຍເນາະ ໂຊຊຽວ ຫຼາຍໄປລ່າບັກຂຽວທີ່ຢູ່ໃນປະເທດໄທ. ລ່າສຸດກໍມີຂ່າວແວ່ວໆມາວ່າ ເຫັນຢູ່ແຖວພັດທະຍາເນາະ ພີ່ນ້ອງເນາະ ເຫັນຢູ່ແຖວພັດທະຍາ ຫຼາຍຄົນກໍ ຫຼາຍເພຈ ຫຼາຍສື່ກໍລົງຂ່າວບັກຂຽວເນາະ ລົງຂ່າວບ່າວຂຽວທີ່ແບບວ່າມັນຍັງມີຊີວິດຢູ່ເນາະ ຫຼືວ່າມີຄົນ ໝໍວ່າຂ່າວລົງຫັ້ນວ່າບັກຂຽວນີ້ຄິດຜິດ ຫຼົງໄຫຼກັບຄົນທີ່ຍຸແຍ່ເບື້ອງຫຼັງ ສະໜັບສະໜູນຢູ່ເບື້ອງຫຼັງ ສຸດທ້າຍບ່າວຂຽວຄິດໄດ້ວ່າເປັນການເດີນທາງຜິດເນາະ. ມັນກະຫຼາຍມຸມມອງພີ່ນ້ອງ ຕາມບ່າວວິດຄິດ ແຕ່ວ່າບ່າວຂຽວນີ້ ບ່າວວິດກະບໍ່ໄດ້ໂກດເຄືອງບ່າວຂຽວເນາະ ທີ່ບ່າວຂຽວອອກມາສະແດງຄວາມຄິດເຫັນໃນດ້ານການເມືອງ ໃນດ້ານການບໍລິຫານປະເທດ ໃນການປະຊາຊົນ ການເປັນຢູ່ຂອງປະຊາຊົນ. ຖືວ່າບ່າວຂຽວນີ້ ຖືວ່າເປັນຄວາມຄິດທີ່ບ່າວວິດຄິດວ່າດີເນາະ ທີ່ກ້າສະແດງຄວາມຄິດເຫັນ ແມ້ວ່າປະເທດບ່າວວິດ ປະເທດລາວເຮົາ ບໍ່ມີໃຜກ້າສະແດງຄວາມຄິດເຫັນເນາະ. ທີ່ຜ່ານມາມັນມີຫຼາຍເຄສອອກມາສະແດງຄວາມຄິດເຫັນ ວິພາກວິຈານໜ້ອຍໜຶ່ງກໍບໍ່ໄດ້ ເຮັດໃຫ້ຖືກຈຳຄຸກເນາະ ເຮັດໃຫ້ຖືກຕັດອິດສະຫຼະພາບ ເຮັດໃຫ້ໂດນອຸ້ມເນາະ ເຮັດໃຫ້ເສຍຊີວິດ ເຮັດໃຫ້ຖືກປັບໃໝ ເສຍເງິນເສຍຄຳ ບາງຄົນກະເຄສບໍ່ໜັກແດ່ກະຖືກຕັກເຕືອນ ຫຼືວ່າອົບຮົມສັ່ງສອນແນວຄິດເນາະ. ແຕ່ວ່າໃນບັນຫາດັ່ງກ່າວທີ່ເກີດຂຶ້ນ ບ່າວວິດຄິດວ່າບ່າວຂຽວນີ້ມີຄວາມດີເນາະ ມີຄວາມຄິດທີ່ດີ ໃນການທີ່ຈະວ່າວິພາກວິຈານໃຫ້ມັນປະເທດ ຫຼືວ່າປະຊາຊົນ ໃຫ້ມັນການເປັນຢູ່ຂອງເຂົາເຈົ້າດີຂຶ້ນເນາະ ໃນການວິພາກວິຈານ. ເວລາບ່າວຂຽວເວົ້າຫຍັງ ຫຼືວ່າຕັ້ງຄຳຖາມຫຍັງ ຫຼາຍຄົນກໍຊິໄປລ່າເນາະ ບ່າວຂຽວ ລ່າບໍ່ຮູ້ຕົ້ນປາຍສາເຫດ ວ່າແຕ່ບໍ່ຖືກຫູນະ ວ່າວິພາກວິຈານ ແມ້ແຕ່ຕັ້ງຄຳຖາມ ມີແຕ່ຄົນໄປລ່າບ່າວຂຽວ. ບ່າວວິດຄິດວ່າມັນຕ້ອງມອງຄວາມເປັນຈິງເນາະ ແຕ່ວ່າບ່າວຂຽວລາວເວົ້າເປັນຕາມຄວາມເປັນຈິງໄດ໋ ບ່າວຂຽວ ແຕ່ວ່າຕາມຄວາມເປັນຈິງ ບ່າວຂຽວເວົ້າປຶບ ເຮົາມາຕັ້ງກະຈາຍຄຳຖາມກັບຕົວເອງແດ່ ຕັ້ງຄຳຖາມກັບເຮົາເອງແດ່ວ່າ ບ່າວຂຽວລາວເວົ້າຖືກບໍ່ ມັນແມ່ນຄວາມຈິງໃນສັງຄົມລາວບໍ່ນະ. ຫຼາຍຄົນກໍລ່າຢ່າງດຽວເນາະ ຫຼາຍຄົນກໍບໍ່ແຍກແຍະ ວິພາກວິຈານ ເອົາມາກັ່ນກອງເບິ່ງວ່າມັນຖືກຫຼືມັນຜິດ ທີ່ບ່າວຂຽວລາວເວົ້າ. ບ່າວວິດຄິດວ່າຖືກ ບ່າວຂຽວເວົ້າທຸກຢ່າງເນາະ ແມ້ແຕ່ບ່າວຂຽວວ່າປະເທດລາວມີຫຍັງນີ້ແດ່ ກະສັງຄົມກະໄປຖະຫຼົ່ມລາວເນາະ. ມັນມີຂໍ້ດີຫຍັງແດ່ທີ່ຢູ່ປະເທດລາວ ມັນກໍມີຂໍ້ດີແລະຂໍ້ເສຍຄືກັນເນາະ. ໃນດ້ານການທີ່ວ່າຂຽວເວົ້າ ມັນກໍມີຫຼາຍປະເດັນທີ່ເຮັດໃຫ້ສັງຄົມລາວເຮົາບໍ່ພໍໃຈ ເພາະວ່າສັງຄົມລາວເຮົານີ້ບໍ່ກ້າເວົ້າຄວາມຈິງເນາະ ພີ່ນ້ອງເນາະ. ຫຼາຍຄົນກໍຮູ້ຢູ່ແກ່ໃຈໃນການບໍລິຫານບ້ານເມືອງ ຮູ້ຢູ່ວ່າປະຊາຊົນເປັນແບບໃດ ໂດນແບບໃດ ຫຼາຍຄົນກໍບໍ່ກ້າມາເວົ້າເນາະ ເພາະບ້ານເຮົາເປັນແບບນີ້. ລ່າສຸດຂ້ອຍກໍເຫັນນາຍົກລັດຖະມົນຕີປະເທດລາວເນາະ ເພິ່ນໃຫ້ສະແດງຄວາມຄິດຄວາມເຫັນໃນດ້ານການບໍລິຫານປະເທດ ໃນການບໍລິຫານຂອງພາກລັດເນາະ ເພິ່ນກໍໃຫ້ສະແດງຄວາມຄິດເຫັນ ໃຫ້ພີ່ນ້ອງເຮົານີ້ສະແດງຄວາມຄິດເຫັນເຂົ້າໄປ. ແຕ່ວ່າຫຼາຍຄົນຄອມເມັນເຂົ້າໄປວ່າ ຫຼາຍຄົນກໍບໍ່ກ້າສະແດງຄວາມຄິດເຫັນ ເພາະວ່າແມ້ວ່າລັດຖະບານເພິ່ນປະກາດວ່າໃຫ້ວິພາກວິຈານໄດ້ ແຕ່ໃນກົດໝາຍເນາະ ແຕ່ວ່າໃນກົດໝາຍເຂົາບໍ່ໄດ້ປ່ຽນ ກົດໝາຍຍັງຄືເກົ່າ ກົດໝາຍມາດຕາ 117 111 ບ່າວວິດກໍບໍ່ແນ່ໃຈ ປະມານ 117 ນີ້ແຫຼະ ມາດຕາຕົວນີ້ ມາດຕາຕົວນີ້ເຂົາກ່ຽວກັບການວິພາກວິຈານລັດຖະບານ ບໍ່ວ່າຈະເປັນການເວົ້າ ບໍ່ວ່າຈະເປັນການ ສື່ທາງກາຍ ບໍ່ວ່າຈະເປັນການລົງໂຊຊຽວ ຖ່າຍຮູບພາບຫຍັງຕ່າງໆ ທີ່ວິພາກວິຈານໃຫ້ປະເທດຊາດເສຍຫາຍຫັ້ນນະ ກະຖືກຕັດອິດສະຫຼະພາບຄືກັນ ແລະ ຖືກປັບໃໝຄືກັນພີ່ນ້ອງ. ແຕ່ວ່າໃນກົດໝາຍເຂົາບໍ່ໄດ້ປ່ຽນແປງ ກະບໍ່ມີໃຜກ້າສະແດງຄວາມຄິດເຫັນ ມີແຕ່ບ່າວຂຽວທີ່ຢູ່ໃນປະເທດໄທ ລາວ ມີແຕ່ຄົນຢູ່ຕ່າງປະເທດທີ່ກ້າສະແດງຄວາມຄິດເຫັນ ກ້າວິພາກວິຈານເນາະ. ຫຼາຍຄົນກະ ຄົນລາວເຮົາຫຼາຍຄົນທີ່ແບບວ່າໄປຕິດຕາມຄົນທີ່ລີ້ໄພຢູ່ຕ່າງປະເທດ ຕົວຢ່າງວ່າໂຈເຊບຈັ່ງຊີ້ ມາ ແລ້ວກະອີ່ຫຍັງ ຜູ້ໜຶ່ງຫະ ຈຳຊື່ລາວບໍ່ໄດ້ລະ ເທບໂຍເນາະ ແລ້ວກະຫຼາຍຄົນອີກມາກມາຍທີ່ຢູ່ຕ່າງປະເທດທີ່ສາມາດວິພາກວິຈານປະເທດລາວເຮົາບໍລິຫານແບບໃດ ເຮົາຈັ່ງໃດ ກະມີຄົນລາວເຂົ້າໄປຕິດຕາມຈຳນວນຫຼວງຫຼາຍທີ່ເຂົາມັກເນາະ ທີ່ເຂົາມັກ ແຕ່ເຂົາຢູ່ໃນປະເທດລາວເຂົາບໍ່ກ້າເວົ້າເນາະ. ຕົວຢ່າງວ່າບ່າວຂຽວນີ້ ລາວກະ ຫຼາຍຄົນກະວ່າລາວນີ້ເດີ ຕາມຄວາມຄິດຂອງບ່າວວິດນະ ບ່າວຂຽວເວົ້າຖືກທຸກຢ່າງເນາະ ແຕ່ກະມັນເປັນຄວາມຈິງ ທີ່ບ່າວຂຽວລາວເວົ້າເປັນຄວາມຈິງ ແລ້ວກະໃນການບ່າວຂຽວທີ່ລາວເວົ້າແບບນີ້ ກະຄືອາດຈະມີຄົນໜູນຫຼັງ ເຂົາວ່າເນາະ ເຂົາວ່ານະພີ່ນ້ອງ ມີຄົນໜູນຫຼັງໃນການທີ່ບ່າວຂຽວເອົາມາເວົ້າຕ່າງໆຫັ້ນນະ ຫຼືວ່າໃຫ້ມີລາຍໄດ້ໃນເຟສບຸກ ມີໄດ້ເງິນໃນເຟສບຸກເນາະ ແລ້ວກະເຂົາວ່າບ່າວຂຽວນີ້ຄິດຜິດ ເຂົາກະເລີຍ ບ່າວຂຽວນະປິດສື່ໂຊຊຽວໄປ ແຕ່ບໍ່ໄດ້ໂພສຫຍັງເປັນຈຳນວນ ເປັນຫຼາຍອາທິດເດ້ພີ່ນ້ອງ ຫຼືວ່າຫຼາຍເດືອນ ເປັນເດືອນນີ້ແຫຼະ ທີ່ບ່າວຂຽວບໍ່ໄດ້ໂພສ. ແຕ່ກ່ອນລາວກະໂພສຕອບໂຕ້ຄົນໃນປະເທດລາວເນາະ ສ່ວນຄົນໄທເຂົາກະສະໜັບສະໜູນໃຫ້ວິພາກວິຈານ ເພາະວ່າມັນເປັນຄວາມຈິງ. ແຕ່ວ່າບ່າວຂຽວນີ້ ເຂົາວ່າຄິດຜິດ ບ່າວຂຽວເດີນທາງຜິດ ອາດຈະຖືກຕົວະຕົ້ມຄົນທີ່ໜູນຫຼັງເນາະ ເພາະວ່າຈະໃຫ້ບ່າວຂຽວນີ້ໄປປະເທດທີສາມ ໃຫ້ເຂົາ ບ່າວຂຽວນີ້ໄປປະເທດທີສາມ ແຕ່ວ່າເຂົາອາດຈະຕົວະບ່າວຂຽວ ທີ່ບ່າວຂຽວ ເຂົາໃຫ້ຍຸແຍ່ບ່າວຂຽວນະ ເວົ້າງ່າຍໆ ໃຫ້ບ່າວຂຽວລາວເວົ້າວິພາກວິຈານນະ ແຕ່ວ່າຄົນໜູນຫຼັງນີ້ອາດຈະຕົວະລາວ ໃນການທີ່ຈະເອົາບ່າວຂຽວນີ້ໄປປະເທດທີສາມເນາະ ກະຊິປະມານນັ້ນ. ຫຼາຍຄົນກະພໍ້ອີພັດທະຍາ ບ່າວຂຽວພໍ້ອີພັດທະຍາ ແຕ່ວ່າຍັງມີຊີວິດຢູ່ ຫຼືວ່າຍັງສະບາຍດີຢູ່ເນາະ ບ່າວຂຽວ ກະໃຫ້ບ່າວຂຽວກະລະວັງໂຕແດ່ເນາະ ແມ້ວ່າຢູ່ປະເທດໄທກະຢ່າ ໃຫ້ລະວັງໂຕແດ່ ແຕ່ວ່າຢູ່ໃນປະເທດໄທເຂົາກະມີກົດໝາຍຫັ້ນແຫຼະ ຖ້າວ່າມີຄົນໄປລຸມຕີ ລຸມຂ້າ ຫຼືຫຍັງ ເຮັດໃຫ້ບາດເຈັບຫຍັງຕ່າງໆນານາ ເຂົາກະມີການລົງໂທດຈັບໄວ້ໄດ້ທັນນະ. ແຕ່ວ່າຢູ່ປະເທດລາວເຮົານີ້ ບ່າວຂຽວອາດຄິດວ່າ ອາດຈະມີຄົນລາວຫຼາຍຄົນບໍ່ໃຫ້ອະໄພບ່າວຂຽວເນາະ ຖ້າວ່າກັບມາລາວນະ ອາດຈະຍາກເນາະ ຖ້າບ່າວຂຽວຈະມີອັນຕະລາຍຕໍ່ບ່າວຂຽວຫັ້ນນະ. ແຕ່ວ່າໃນສິ່ງທີ່ບ່າວຂຽວເວົ້າມາເບິດຫັ້ນກະໂອເຄ ບ່າວວິດກໍຄິດວ່າໂອເຄເນາະ ຕ່າງຄົນຕ່າງມຸມມອງ ຕ່າງຄວາມຄິດ ສະແດງຄວາມຄິດເຫັນໃນການບໍລິຫານປະເທດຂອງຕົນເອງເນາະ ພີ່ນ້ອງເນາະ. ແຕ່ວ່າປະເທດລາວເຮົານີ້ມັນກໍຈະຍາກ ພີ່ນ້ອງ ເວົ້າງ່າຍໆຊະ ບໍ່ມີຄົນກ້າວິພາກວິຈານ ສະແດງຄວາມຄິດເຫັນ. ຕົວຢ່າງວ່າມີຄົນໜຶ່ງບອກວ່າຖືກ ກໍຖືກເບິດ 100 ຄົນ ຕໍ່ມາກໍຖືກເບິດ 100 ຕໍ່ມາມີ 100 ຄົນນີ້ 99 ຄົນວ່າຖືກ ກໍມີໜຶ່ງຄົນວ່າຖືກ 99 ຄົນກໍວ່າຖືກຄືກັນເນາະ. ເພາະສະນັ້ນແລ້ວ ເຂົາຮຽກວ່າອີ່ຫຍັງພີ່ນ້ອງ ພາສາຕະກີ້ຕະກ່ອນເຂົາວ່າເສນາບັກຂີ້ກາ ຄວາມໝາຍວ່າເສນາບັກຂີ້ກາເນາະ ຖືກຜູ້ໜຶ່ງໄດ້ຖືກເບິດ ກໍຊິປະມານນັ້ນພີ່ນ້ອງ. ຕອນນີ້ບ່າວຂຽວກໍຍັງບໍ່ທັນອັບເດດຊີວິດການເປັນຢູ່ຂອງບ່າວຂຽວເນາະ ອາດຈະຖືກປິດສື່ບໍ່ ຫຼືວ່າແນວໃດ ກໍຍັງບໍ່ທັນກ້າມາໂພສເນາະພີ່ນ້ອງ ເພາະວ່າບ່າວຂຽວກໍຫຼົງຜິດຕາມເບິ່ງເນາະ. ແຕ່ວ່າໃນສິ່ງທີ່ບ່າວຂຽວເວົ້າໄດ້ຖືກຕ້ອງເນາະ ກໍຊິປະມານນີ້ພີ່ນ້ອງ ມາອັບເດດກັບບ່າວຂຽວ ກໍຍັງຢູ່ດີມີແຮງຢູ່ ສະບາຍດີຢູ່ເນາະພີ່ນ້ອງ. ກໍເປັນກຳລັງໃຈໃຫ້ບ່າວຂຽວເນາະ ທີ່ທຳງານຢູ່ໃນປະເທດໄທ. ກໍຝາກກົດໄລກົດແຊກົດຕິດຕາມບ່າວວິດເນາະ ເພື່ອເປັນກຳລັງໃຈໃຫ້ບ່າວວິດເຮັດຄລິບຕໍ່ໄປພີ່ນ້ອງ. ສະບາຍດີ.